ອ້າຍຢາກຖາມວ່າ ຄິດແນວໃດ ແບບວ່າຕັດສິນໃຈໄປກັບທີມງານ ຫຼືວ່າໂດຍສະເພາະເບົາຕູນ ຕອບໄດ້ບໍ່? ກໍຢາກໄປ ຢາກໄປທຳບຸນນັ້ນແຫຼະ. ອໍ ໜຶ່ງຢາກໄປທຳບຸນ ທີສອງ ເພາະວ່ານ້ອງກໍເຄີຍໄດ້ຮັບ ແລ້ວກໍນ້ອງກໍຢາກໃຫ້ ຢາກໃຫ້ຄືກັນ ຢາກແບ່ງປັນຄືກັນ. ໂດຍ. ອໍ ເຂົ້າໃຈ ເຂົ້າໃຈ. ໂດຍ ແລ້ວກໍທີສາມ ສາມກໍແບບວ່າອ້າຍຕູນ ນ້ອງກໍກຳລັງຄົບກັບອ້າຍຕູນ ກໍຢາກໄປນຳກັນ. ອໍ ແບບນັ້ນ. ໂດຍ. ແບບນັ້ນເດ້ມັນເປັນ ໂດຍ ໂອເຄ ແລ້ວກໍ ໂອເຄ ພໍ່ພີ່ນ້ອງເນາະ ຖືວ່າເມື່ອກີ້ນີ້ບໍ່ເຈັບຢູ່ບ້ານນ້ອງໄໝພີ່ນ້ອງເນາະ ແຕ່ວ່າຕອນນີ້ກໍເດີນທາງມາບ້ານກາເຟພີ່ນ້ອງເນາະ ເຕີມພະລັງກ່ອນເນາະພີ່ນ້ອງເນາະ ກັບນ້ອງບອງ ເບົາຕູນ ແລ້ວກໍນ້ອງຊາຍພີ່ນ້ອງເນາະ. ນີ້ບ້ານກາເຟ ຮ້ານອາຫານຕາມສັ່ງພີ່ນ້ອງເນາະ ສົ້ມຕຳ ເຝີ ເຂົ້າປຽກ ກ້ວຍ ສຽບເອັນ ໝາກເພ້ຍ ແລ້ວກະປະມານນີ້ພໍ່ພີ່ນ້ອງເນາະ. ໄປ ກຽມກິນເຂົ້າກິນນ້ຳບາດນີ້ ຢູ່ບ້ານກາເຟພີ່ນ້ອງເອີຍ ແດດຈັງປາງເລີຍນະ. ທາງນີ້ກໍຊຶມເສົ້າ ນັ່ງຖ້າບໍ່ເຈັບແຕ່ດົນແລ້ວພີ່ນ້ອງ. ສະບາຍດີເດີ. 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 ເປັນທີມເລີຍ ເພາະວ່າ FC ກໍຢາກໃຫ້ນ້ອງບອງໄປ ແລ້ວກໍນ້ອງບອງເພິ່ນກໍຢາກໄປ ຂັ້ນຕອນບໍ່ຄາວຽກ ໄປນຳກັນເນາະ. ປ້າ ຫິວແຮງເລີຍພີ່ນ້ອງເອີຍ. ແລ້ວບໍ່? ຂອງນ້ອງກິນແລ້ວເດ້. ກ້ຽງຕັບ ກ້ຽງ ໂອ້ຍ ມາກັບນ້ອງຊາຍ. ສະບາຍດີເດີ. ບໍ່ໄດ້ຍິນນະນ້ອງ ຫຼິ້ນໂທລະສັບໜັກຫຼາຍ. ສະບາຍດີເດີ. ສະບາຍດີ. ປົດໃນກະທົງ ຊິໃສ່ເລີຍບໍ່? ໃສ່ແລ້ວ. ເອົາ ຈັກນາທີມາຖ່າຍຢູ່ນີ້? ບໍ່ຮູ້ວ່າຈັກນາທີນີ້ ຈົນເບິດ. ເບິດ. ນ້ອງບອງ ອີ່ມບໍ່? ອີ່ມ. ເພິ່ນວ່າແຊບ. ນີ້ເດ້ ຍັງເຫຼືອ. ແຊບບໍ່? ແຊບ. ເດ້ ໃຫ້ນ້ອງບອງ. ໄດ້ແລ້ວ. ເປັນຈັ່ງໃດມື້ນີ້? ມື້ນີ້ບໍ່? ໂດຍ. ໄປເບິ່ງອ້າຍຊ່າງເພິ່ນ ແຕ່ວ່າກໍບໍ່ທັນຕອນເຮັດ. ພໍດີຮອດນັ້ນກໍເຂົາເຮັດຮຽບຮ້ອຍ ມີແຕ່ວ່າຊື້ແນວກິນໃຫ້ອ້າຍຊ່າງເພິ່ນ. ເພິ່ນມຸງບໍ່? ແມ່ນ. ມຸງຮຽບຮ້ອຍແລ້ວເນາະ? ຍັງບໍ່ທັນແລ້ວ. ປະມານອີກສອງມື້ນີ້ໜ້າຈະສຳເລັດແລ້ວ. ໂອ້ ດົນເນາະເພິ່ນມຸງເນາະ. ຫຶ ໄວເຕີບຢູ່. ຕອນອ້າຍແດງມຸງນີ້ຄາວດຽວ ປຶບໆໆໆ ຕອນອ້າຍແດງມຸງນີ້ຄາວດຽວ ປຶບໆໆໆ ຄາວດຽວຄືກັນ ບໍ່ໄດ້ມຸງ ຫາກະມຸງມື້ນີ້ເດ້. ແມ່ນບໍ່? ແມ່ນ ຫາກະມຸງ. ລາວວ່າມື້ອື່ນແລ້ວ ແຕ່ວ່າຕາມທີ່ເຮົາຄິດນີ້ມື້ຮືແລ້ວ ເພາະວ່າມັນຕ້ອງຕັດສັງກະສີ ບໍ່ແມ່ນວ່າມຸງຫັ້ນນະ. ປົກກະຕິໃຫ້ເວລາ 2 ວັນຊະມຸງນີ້. ປົກກະຕິອ້າຍແດງລາວມຸງຈັກມື້? ບໍ່ໄດ້ດົນ ອ້າຍແດງມຸງ ແຕ່ມັນກໍບໍ່ຕິດອກ ເພາະວ່າເຮືອນຄົນລະຊົງເດ້. ໂອ້ ມື້ວານໄປບໍ່ນ້ອງບອງ? ຫຶ? ມື້ວານ ບໍ່ ມື້ວານນີ້ບໍ່ວ່າງ ຮູ້ຢູ່ ຄາວຽກ ມື້ນີ້ວ່າງ. ມື້ວານນີ້ຄາວຽກ ບໍ່ທັນນະ ໄປແວ່ໄປຫານ້ອງກະປິ. ກະປິໃດ? ນີ້ກະປິບ້ານກາເຟ ທີ່ເຮົາເຄີຍເປັນສະພານບຸນໃຫ້ແມ່ພິມນະ ຊ່ວງນັ້ນ. ໂອ້ ໃຫ້ຈຸແມ່ໆເພິ່ນຊື້ລົດເຂັນເດ້ກັບບ່າວຝົນ ບໍ່ໄດ້ໄປແວ່ເລີຍ ບໍ່ມີເວລາຊ້ຳພີ່ນ້ອງເອີຍ. ທາງນີ້ກໍຢາກໄປ ທາງນັ້ນກໍຢາກໄປ ກໍເລີຍບໍ່ໄດ້ໄປເທື່ອ. ໄດ້ຈັກຄລິບມື້ນີ້? ຄລິບຢູ່ບ້ານນັ້ນແຫຼະ ຖ່າຍຢູ່ບ້ານ. ຄລິບອັບເດດເຮືອນບໍ່? ແມ່ນ ບໍ່ແມ່ນອັບເດດດອກ ແລ່ນໄຟ ແລ່ນໄຟ. ແມ່ນ. ໂອ້ ໃຫ້ສະບາຍ ອ້າຍແດງເພິ່ນເຮັດວຽກ. ແມ່ນ. ໂດຍ ໂດຍ. ທາງນັ້ນກະບໍ່ກ້າໄປຖ່າຍພີ່ນ້ອງເນາະ ແມ່ຄ້າເພິ່ນ ຢ້ານເພິ່ນບໍ່ສະດວກ. ບໍ່ເປັນຫຍັງ ຂໍອະນຸຍາດເພິ່ນກ່ອນ. ບໍ່ເປັນຫຍັງ ກະຢ່າລະ ໄດ້ລະ. ພີ່ນ້ອງບໍ່? ພີ່ນ້ອງບໍ່ເຈັບບໍ່? ບໍ່ ຮະ? ພີ່ນ້ອງ. ພີ່ນ້ອງບໍ່? ໂດຍ. ວ່າຢູ່ບ້ານນີ້ນະ ບ່າວເຈັບມີພີ່ນ້ອງຫຼາຍເດ້ເນາະ. ບໍ່ ເຄີຍໄປຢູ່ເຮືອນເອື້ອຍເພິ່ນ ຊ່ວງຮຽນ ປ.5 ປີໜຶ່ງ. ກໍນັ້ນແຫຼະພີ່ນ້ອງ. ປ.4 ປ.5 2 ປີແລ້ວວ່າ. ບ່າວຊາຍທັກມາ ນ້ອງເອີຍ. ບ່າວຊາຍບໍ່? ແມ່ນ ລາວວ່າຊິຕຳໄປ ແຕ່ວ່າບໍ່ມີນ້ຳມັນລົດ ກໍເລີຍ ບອກເພິ່ນນຳມາເລີຍ. ກໍເລີຍເຕີມໃຫ້ນ້ອງເພິ່ນ 50 ພັນ. ຊາຍກັບແຮ່ ຊາຍກັບປູນໄດ້ກໍດຳເນີນເລີຍ. ດຳເນີນກໍ່ລະສ່ຳໃດສ່ຳໜຶ່ງ. ຄັນມີລົດຕອກໆ ເອົາລົດຕອກມາ ມັນຈັ່ງງ່າຍ. ຊິໃສ່ແຮ່ ໃຫ້ໃສ່ຊາຍ. ຮອດເລີຍ. ຮອດລະ. ຮອດລະ ຫວ່າງກີ້ກາຍໄປເດ້ ນ້ອງເພິ່ນເຕີມນ້ຳມັນ. ເຮົາຍັງຊິແວ່ຊື້ຊາຍເດ້ນີ້ ຊາຍກັບປູນ. ພີ່ນ້ອງ ໃສ່ ຢູ່ນີ້ບໍ່? ແມ່ນ ວ່າຊິໄປເອົານຳອ້າຍເພິ່ນ. ໄດ້ ແລ້ວກໍຊິເອົາຕື່ມບລັອກເລີຍ ເພາະວ່າເຫັນນຳຄລິບທີມງານ ທາງພໍ່ນ້ອງລອຍເພິ່ນໄປຂຸດຢູ່ບ່ອນໜຶ່ງ. ແມ່ນ. ຕອນເຮົາເວົ້າກັນຢູ່ບ່ອນໜຶ່ງຫັ້ນນະ ແລ້ວເພິ່ນໄປຂຸດຢູ່ບ່ອນໜຶ່ງ ແນ່ນອນຕ້ອງຊື້ຕື່ມ. ແລ້ວກະທີ່ເຮົາສັ່ງໄວ້ນຳອ້າຍແດງນີ້ ເຮົາສັ່ງເພີ່ມອີກ ປັນລົມ ສີ ສີ ສາມກໍຮອດພໍແລ້ວນະ ສາມກໍພໍແລ້ວ ເພາະວ່າມັນບໍ່ໄດ້ກວ້າງເດ້. ແຕ່ວ່າເຮົາຕັດເອົາເນາະ. ເພາະວ່າຫຼັງຄານີ້ກໍປະມານຢູ່ 2 ແມັດ. 2 ແມັດ ຫຼັງຄາ. ປະມານນັ້ນ. ກວ້າງໄດ໋ ຫຼັງຄາ 2 ແມັດ. ບໍ່ໄດ້ກວ້າງ ໃນມັນແມັດ 5 ເຮົາກໍອອກສ່ຳ 25. 25 25. 25 25. ພໍດີ 2 ແມັດ ໂອເຄ ແມ່ນລະ. 2 ແມັດ. ຍັງເພິ່ນຊື້ຫາເນາະ ໝົດຫັ້ນເນາະ ວ່າ 5 ລ້ານ ວ່າເຄີຍຖາມເມື່ອກີ້ວ່າຄືວ່າ 15. ເມື່ອຍບໍ່? ເອົາທຸກເຫດການເລີຍເນາະ. ເມື່ອຍບໍ່? ບໍ່. ຈິງໆແລ້ວມັນ ເອົາໃສ່ເດ້ ມີແນວຊິຖາມ. ເດ້ທາງນີ້ກ່ອນ ຂອບໃຈຫຼາຍໆ ມາຮອດແລ້ວ. ໂດຍ ໂດຍ ມານ້ອງຊາຍ ເພິ່ນໄປນັ່ງເລີຍ. ໂດຍ ໂດຍ. ບໍ່ເປັນຫຍັງ. ໂອ້ ຈະເບິ່ງທູບ ຈະເບິ່ງທູບ. ສະບາຍດີເດີ. ສະບາຍດີ. ໂດຍ ໂດຍ. ແມ່ຄ້າໃຈດີເນາະ. ບໍ່ໃຈດີດອກ ເວລາໃຈດີເວລານັ້ນນັ້ນແຫຼະ. ໂດຍ ຮູ້ຈັກກັນເອື້ອຍ ຖືເປັນເອື້ອຍຊະ. ແມ່ນ. ເຄີຍໄປຢູ່ເຮືອນເອື້ອຍເພິ່ນປີໜຶ່ງ ຮຽນຫ້ອງ ປ.5 ປະມານນັ້ນແຫຼະພີ່ນ້ອງ. ໄປກິນເຂົ້າ ຫິວເຂົ້າເລີຍ. ຂອບໃຈຫຼາຍໆ. ໂດຍ ໂດຍ. ຂອບໃຈ ຂອບໃຈ. ມາທາງນີ້ຖາມຕໍ່ກັນໜ້ອຍໜຶ່ງເດີ. ເອົາຄວາມຈິງຈາກໃຈເລີຍ ບໍ່ຕ້ອງແບບອັນນີ້ນະ. ນ້ອງຄິດແບບໃດໃຫ້ຕອບແບບນັ້ນເດີ. ຕອບໄດ້ຫຼືບໍ່ໄດ້ຈຶ່ງວ່າກັນເດີ. ອ້າຍຢາກຖາມວ່າ ຄິດແນວໃດ ແບບວ່າຕັດສິນໃຈໄປກັບທີມງານ ຫຼືວ່າໂດຍສະເພາະເບົາຕູນ ຕອບໄດ້ບໍ່? ກໍຢາກໄປ ຢາກໄປທຳບຸນນັ້ນແຫຼະ. ອໍ ໜຶ່ງ ຢາກໄປທຳບຸນ ທີສອງ ເພາະວ່ານ້ອງກໍເຄີຍໄດ້ຮັບ ແລ້ວກໍນ້ອງກໍຢາກໃຫ້ ຢາກໃຫ້ຄືກັນ ຢາກແບ່ງປັນຄືກັນ. ໂດຍ. ອໍ ເຂົ້າໃຈ ເຂົ້າໃຈ. ໂດຍ ແລ້ວກໍທີສາມ ສາມກໍແບບວ່າອ້າຍຕູນ ນ້ອງກໍກຳລັງຄົບກັບອ້າຍຕູນ ກໍຢາກໄປນຳກັນ. ອໍ ແບບນັ້ນ. ໂດຍ. ແບບນັ້ນເດ້ມັນເປັນ. ໂດຍ ໂອເຄ ແລ້ວກໍເບົາເຈັບຊິອະທິບາຍຕື່ມພີ່ນ້ອງເນາະ ຢ້ານພີ່ນ້ອງບໍ່ເຂົ້າໃຈ. ອັນທີໜຶ່ງກໍຄືນ້ອງເພິ່ນຢາກທຳບຸນຄືກັນນະ. ອັນທີສອງກໍຄືນ້ອງເພິ່ນເຄີຍໄດ້ຮັບ ແລ້ວກໍເລີຍຢາກມາແບ່ງປັນຕໍ່ເນາະ. ອັນທີສາມ ເປັນແຟນ ຫຼືວ່າຄົບກັນກັບເບົາຕູນ ກໍເລີຍໄປນຳກັນຊະພີ່ນ້ອງເນາະ. ປະມານນີ້ ໄປກິນເຂົ້າກ່ອນບັດນີ້ເດີ. ໂດຍ ໂດຍ. ມາກິນເຂົ້ານຳກັນ. ຂ້ອຍກິນຢູ່ແລ້ວ. ໂອເຄ ໂອເຄ. ໄດ້ຕັ້ງກ້ອງຢູ່ນີ້ໄປພຸ້ນເລີຍ. ໄດ້ ໄດ້ ມາທາງນີ້. ມາ ວັນນີ້ພີ່ນ້ອງກິນເຂົ້າ ເຕີມພະລັງ ກ່ອນອອກເດີນທາງຕໍ່. ມາພີ່ນ້ອງກິນເຂົ້າ. ທາງຫຼັງນີ້ກໍນ້ອງບອງ ກັບບໍ່ຕູນບໍ່ເຫັນ. ມາເລີຍປອກ ໃຫ້ມາເລີຍປອກ ມາ ມາລອງດູຍັງອອກ. ແຊບຫຼາຍ. ອ້າວ ໂອເຄ ໃສ່ໝົດເລີຍ. ເອົາເລີຍ ໝົດ ມັນໃສ່ ເອົາ ມັນນອນຢູ່ນີ້ ໝົດ. ເຂົາກໍໄປຈ່າແມ່ ບໍ່ເຫັນມັນຢູ່ແລ້ວເວີຍ ມັນກວ້າງແລ້ວມື້ນີ້ ນອນເຕັມ. ຢູ່ ບໍ່ເຮັດ ຢູ່ ບໍ່ເຮັດ ຢູ່ ໄປ ໄປນຳອ້າຍ ໄປນຳອ້າຍ ໄປ. ເອົາ ບໍ່ກິນກໍນີ້ກໍບໍ່ກິນ ຢູ່ ມາພີ້ ມາພີ້ ໃສ່ຕົວໜຶ່ງ ໃສ່ແຫຼະ ໄປໃສ່ແຫຼະໜຶ່ງ ໄປໃສ່ແຫຼະ ມາແມ່ປອກຫັ້ນ ລູກປອກບໍ່ເປັນ ແມມ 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 ເບິ່ງ ສຽງດັງພີ່ນ້ອງ ເພາະວ່າເຮົາດູດ ພີ່ນ້ອງ. ອ່ະ ພີ່ນ້ອງກິນເຂົ້າກ່ອນ. ຂໍອະນຸຍາດເດີພີ່ນ້ອງເອີຍ ຫິວແຮງເດີ. ອ່ະ ນ້ອງບອງ ເອົາຢູ່ ໂດຍ ອ່ະ ບໍ່ຕູນ ຮຽບຮ້ອຍ. ໄປພີ່ນ້ອງເນາະ. ອ້າວ ນ້ອງບອງ ນ້ອງບອງ ໂດຍ ເອົາບໍ່ ບໍ່ຕູນ ເຈົ້າ ອ່ະ ບໍ່ມີເປັບຊີ ເອັມຮ້ອຍຊະ. ຂອບຄຸນຫຼາຍໆຄັບ. ໂດຍ ໄປ ໃໝ່ ນ້ອງຊາຍ ຢູ່ນີ້ແຫຼະ ຈັກໜ້ອຍ ເອັມຮ້ອຍ. ໄປ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ດຽວວ່າກັນ ຈັກໜ້ອຍເດີນທາງຕໍ່. ກິນ ກິນ ເດີ ເດີ ເອົາ ອາຍ ອາຍແຮງເດ້ ຄົນຂີ້ອາຍ. ແຕ່ວ່າໃຫ້ນ້ອງເພິ່ນມາເປັນໝູ່ ພີ່ນ້ອງ ມາເປັນໝູ່. ໄປ ຕາມສະບາຍເດີ ໃສ່ໄມເດີ. ໂດຍ ຫວານບໍ່? ຫວານ. ຫຶ? ຫວານ. ບໍ່ຕູນ ແນວໃດ ເອັມຮ້ອຍ ເອັມສາມ 150 ໄມ່ມີລິມິດ ຊີວິດບໍ່ເກີນຮ້ອຍ ບໍ່ເກີນຮ້ອຍ. ໄປ ພີ່ນ້ອງ ບ່າວເຈັບຂໍອະນຸຍາດກິນເຂົ້າກ່ອນເນາະ ຈັກໜ້ອຍເດີນທາງຕໍ່. ຮຽບຮ້ອຍພີ່ນ້ອງເນາະ ໄປ ກຽມບາດນີ້. ຈ່າຍແລ້ວບໍ່ ບໍ່ຕູນນີ້? ຍັງ ຍັງ ດຽວຊິຈ່າຍເອງ. ຢ່າລະ ຂໍຈ່າຍ. ຂໍເລີຍບໍ່ນີ້? ຂໍ ຈ່າຍໄດ້ບໍ່ ນ້ອງບອງ? ອ້າຍຂໍຈ່າຍໄດ້ບໍ່? ໄດ້. ໄດ້ ຄືວ່າບໍ່ໄດ້ ນ້ອງກໍວ່າບໍ່ໄດ້ນະ. ນ້ອງບໍ່ປະຕິເສດດອກ. ເອົາ ເທົ່າໃດເອື້ອຍ? ຂອບຄຸນ ຂອບຄຸນຫຼາຍໆ ລວມເລີຍ ແມ່ແກັດໜຶ່ງບໍ່ແມ່? ເອີ ແກັດໜຶ່ງ ຖ້ວຍໜຶ່ງ 25 ລວມເລີຍ ສອງໂຕະເລີຍ. ໄດ້ແສນໜຶ່ງ. ແສນໜຶ່ງ? ເອີ ອ້າວ ຄືຖືກ. ບໍ່ ຂ້ອຍຂາຍຖ້ວຍ 25 ພັນ. ໂອ້ ກັບອັນນີ້ເດີ ເປັບຊີຕຸກໜຶ່ງ. ເປັບຊີຕຸກໜຶ່ງ. ໂດຍ. ເອີ ເປັນແສນສິບ. ແສນສິບບໍ່? ຂອບຄຸນ ຂອບຄຸນຫຼາຍໆເດີ ບ່າວເຈັບເດີ. ໂດຍ ໂດຍ ໂດຍ. ເອົາໃບໜຶ່ງໄວ້ນະ ບໍ່ມີເງິນ. ມີຢູ່ ບໍ່ມີໃບສິບ. ເອີ ເອົາ 10 ພັນມາເຕີມ. ເອົາ ເຕີມ ເຈົ້າເຕີມກໍໄດ້ 10 ພັນນະ. ນີ້ ໂອເຄ ຂອບຄຸນຄັບ. ຂອບໃຈ 10 ພັນ ພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ແຊບຫຼາຍ. ເອີ ຂອບໃຈ. ຮູ້ບໍ່ ແຊບຫຼືບໍ່ແຊບ ຮູ້ບໍ່? ບໍ່ຮູ້ແລ້ວເນາະ. ນີ້ ເອີ ຖ້າແຊບມື້ໜ້າກໍມາອຸດໜູນ. ໂດຍ. ຝາກອຸດໜູນເດີ. ໂດຍ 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 ນີ້ ນີ້ ເບິ່ງ ນີ້ ນີ້ ນີ້. ເອີ ຖ້າແຊບກໍມື້ໜ້າມາອຸດໜູນ. ໂດຍ ໂດຍ ໜຶ່ງ 25 ພັນກີບ. ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ອັດທະຍາໄສດີເອື້ອຍເພິ່ນ ແຕ່ກ່ອນກໍເອື້ອຍເພິ່ນແຫຼະດູແລບໍ່ເຈັບ ຕອນຄາວຍັງນ້ອຍ. ຕອນຮຽນຢູ່ນີ້ບໍ່? ແມ່ນ. ບວດບໍ່ຢູ່ນີ້? ບວດບໍ່? ບໍ່ ບໍ່. ຮຽນຢູ່ນີ້ແຫຼະ. ຕອນບວດນີ້ຢູ່ໃສລະ ຕອນບວດ? ທ່າແຕງ. ທ່າແຕງບໍ່? ທ່າແຕງບວດປີໜຶ່ງ ແລ້ວກໍຍ້າຍໄປຮຽນຢູ່ປາກເຊ. ທ່າແຕງ ມ.1 ປາກເຊນີ້ ມ.2 ມ.3. ຫຼາຍເນາະ ໂຮງຮຽນເນາະ. ເດີ ຊິເລົ່າຄ່າວໆເດີ. ໂດຍ. ປີ ປ.1 ຮຽນຢູ່ບ້ານ ແຕ່ວ່າເຂົາຝາກໃຫ້ເຂົ້າ ມັນນ້ອຍແຮງຫັ້ນນະ ເຮົາອາຍຸບໍ່ຮອດເກນ. ພໍດີປີທີສອງເຂົ້າ ປ.3 ເລີຍ ເພາະວ່າຊ່ວງນັ້ນເຂົາເອີ້ນວ່າເດັກອັດສະລິຍະ. ຂ້ອຍເປັນເດ້ ຂ້ອຍເປັນທຸກຢ່າງ ອ່ານເປັນທຸກຢ່າງ ມັນບໍ່ສົມກັບຫ້ອງ ປ.2 ຫັ້ນນະ ຂຶ້ນ ປ.3 ເລີຍ ເພາະວ່າຢູ່ ປ.2 ເຮົາຍັງສອນເຂົາຫັ້ນນະ ຄິດເອົາປະມານນັ້ນ. ແລ້ວກໍຮຽນ ປ.4 ຢູ່ດອນຊາ ປ.5 ຢູ່ນີ້ ນີ້ນອນເຮືອນຫຼັງນີ້ແຫຼະ ແຕ່ກ່ອນເຮືອນຫຼັງເກົ່າໆນີ້ ແລ້ວກໍຂີ່ລົດພຸ້ນໄປຮຽນຢູ່ຈຸລາ ມ.1 ຢູ່ທ່າແຕງ ເຂົ້າວັດແລ້ວ ມ.2 ໄປຮຽນຢູ່ຈຳປາສັກ ມ.3 ຢູ່ຈຳປາສັກ ມ.4 ໄປຮຽນຢູ່ ມຊ ຊົນເຜົ່າກິນນອນ ຢູ່ແຂວງເຊກອງ ມ.5 ກໍຢູ່ຫັ້ນ ມ.6 ກັບໄປຮຽນທ່າແຕງ ມ.7 ພຸ້ນແຫຼະ ໄປຈົບຢູ່ດອນຊາ ວິຊາຊີບ ພໍດີຮຽນຕໍ່ຢູ່ສາລະວັນ. ປັດຈຸບັນນີ້ນັ່ງແຖວນີ້ແຫຼະ ເລ່ລ່ອນ ເລ່ລ່ອນ ປະມານນີ້ພໍ່ແມ່ພີ່ນ້ອງເນາະ. ໄປ ເດັກຊາຍບ່າວເຈັບ ເດັກເລ່ລ່ອນ. ໂດຍ ໂດຍ ໂດຍ. ຂອບຄຸນ ຂອບຄຸນຫຼາຍໆ ບ່າວເຈັບ. ໂດຍ ໂດຍ ໄປ ໄປເດີນທາງໄປ ໄປເດີນທາງ. ໂດຍ. ໄປຊື້ປູນ. ໄປຊື້ປູນບໍ່? ໂດຍ ໄປ ໂດຍ ຊື້ປູນ ຊື້ແຮ່ ຊື້ຊາຍ ຊາຍນີ້ແຫຼະທີ່ສຳຄັນ ຊາຍກັບປູນ. ໂດຍ ຈຶ່ງໄດ້ດຳເນີນເລີຍວຽກງານ. ປູນ ຊາຍ ແຮ່ ໃຫ້ອ້າຍເພິ່ນໄປສົ່ງ. ໄປ ພໍດີບ່າວເຈັບກໍຊິຖ່າຍໄປເລີຍ ພໍດີຮອດນັ້ນກໍມີແຕ່ຊິຈົບຢູ່ບ່ອນນີ້ເລີຍພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸ. ພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີ. ໄປ ເດີນທາງພີ່ນ້ອງ. ໄປ ແລ້ວບໍ່ຄລິບ? ຈົບແລ້ວ ແຕ່ວ່າຂີ່ລົດໄປ. ບໍ່ຕັດລົງແລ້ວບໍ່ຄລິບ? ຍັງ. ເອົາ ຖ່າຍເລີຍບໍ່ນີ້? ຖ່າຍເລີຍ. ຍັງ ຍັງບໍ່ທັນລົງ. ຍັງບໍ່ທັນລົງບໍ່? ເອີ ກໍເພື່ອບໍ່ຊັກຊ້າເສຍເວລາ ກໍລົງຄລິບກ່ອນກໍໄດ້. ລົງບໍ່? ຖ່າຍໄດ້ບໍ່? ກໍໜ້າຈະໄດ້ຢູ່. ຕັດແລ້ວກໍເອົາໂທລະສັບນີ້ໄປໄວ້ເລີຍ ບ່ອນເຮົາເຄີຍລົງຫັ້ນນະ ແລ້ວບັດແລ້ວເຮົາກໍໄປນຳກັນໄປພຸ້ນ. ໂອ້ ໄດ້ ໄດ້ ແບບນັ້ນເນາະ. ໂດຍ. ໂອເຄ ໂອເຄ. ຈຶ່ງບໍ່ເສຍເວລາ. ເພາະວ່າເຮົາໄປຝາກຢູ່ຫັ້ນ ເຮືອນຢູ່ຫັ້ນ ບໍ່ຮູ້ວ່າຊິກ້າຫຼືບໍ່. ບໍ່ເປັນຫຍັງດອກ ກໍເຮົາກໍຝາກແບບວ່າ ຝາກໂທລະສັບເດີ. ໂດຍ ໂດຍ ໂອເຄ. ຈະໄດ້ມາແລ້ວມາເອົາ. ແຕ່ເຮົາບໍ່ບອກວ່າເຮົາເຊື່ອມໄວຟາຍນຳເຂົາ. ແມ່ນ ແມ່ນ. ຍາຍມີໄວຟາຍບໍ່? ບໍ່ມີ. ໂດຍ ໂດຍ. ມີແຕ່ນີ້ແຫຼະ ກັບໄປນີ້ແຫຼະ ຊິປະຢູ່ຫັ້ນເລີຍ 3 ເປີເຊັນ. ໄປ ພີ່ນ້ອງ ໄປ ໂອເຄ ໄປກ່ອນ. ໂດຍ ຂອບໃຈ ຂອບໃຈ. ແຊບຫຼາຍເອື້ອຍ ແຊບຫຼາຍ ແຊບຫຼາຍ. ເບິ່ງເຄື່ອງຂອງນະ ຖ່າຍຢູ່ນີ້ເດີ ບ່າວຕູນ. ໄປ ພີ່ນ້ອງເນາະ. ຈວດ.